ບໍ່ມີ ເຮົາກໍບໍ່ມີ ບໍ່ມີ. ສັ່ງເອົາ. ຕອນນີ້ມາຮອດດ່ານປາງຫົກແລ້ວເດີ ດ່ານປາງຫົກ ຊາຍແດນປາງຫົກ ດຽນບຽນຟູ. ຕອນນີ້ກຳລັງເກັບສຳພາລະເຄື່ອງ ກຽມຊິຂ້າມ ຈ້ຳໜັງສືແລ້ວກໍຂ້າມ. ກະເປົາເຫຼືອງຫາກິນຄືເກົ່າ ກະເປົາເຫຼືອງ ກະເປົາເຫຼືອງຄືເກົ່າ. ລົດແມ່ນຈອດໄວ້ດ່ານນີ້ເດີ ຝາກທາງອ້າຍນ້ອງຕຳຫຼວດເພິ່ນໄວ້. ພໍດີເສັ້ນສາຍ ມີເສັ້ນສາຍແນວໜຶ່ງ ຝາກອ້າຍນ້ອງໄວ້ນີ້ເລີຍ ໜ້າດ່ານນີ້ເລີຍ ບ່ອນຕຳຫຼວດເພິ່ນຢູ່ນີ້ແຫຼະ. ອັນນີ້ຊິໄດ້ສົ່ງໄປໃຫ້ເມຍເບິ່ງເດ້ ຈະໄດ້ວ່າບໍ່ ຢາກເຊື່ອວ່າລົດໄວ້ໃສຫຍັງນະ. ນີ້ເລີຍ ບ່ອນ ຕມ ນີ້ເລີຍ. ຈະໄດ້ວ່າບໍ່ຮອດເນາະ. ລົດຈອດໄວ້ນີ້ເລີຍ ນີ້ລົດເພິ່ນກໍຢູ່ບ່ອນປ້າຍນີ້ ຈອດນີ້ເບິດ. ໂອເຄ ເກັບເຄື່ອງຕໍ່. ຕອນນີ້ເຮົາເກັບເຄື່ອງຂຶ້ນລົດບັສເນາະ ລົດເມນ້ອຍ ຊິເຂົ້າໄປໃນຕົວເມືອງດຽນບຽນຟູ. ອັນນີ້ຄ່າລົດຢູ່ປະມານຄົນລະ100,000 ດົງ 100,000 ດົງຕໍ່ຄົນ. ເຮົາບໍ່ຮູ້ວ່າກະເປົາເຮົາຊິນັ້ນບໍ່ນີ້ ຊິໄປໄດ້ບໍ່ນີ້. ແຕ່ລະຄົນເນາະ ໄປຮອດຂຶ້ນລົດແລ້ວເຮົາ ດຽວເຈີກັນ. ຕອນນີ້ເຮົາຂຶ້ນລົດເມແລ້ວເດີ ໄປກັບອ້າຍເພິ່ນ ວິດີໂອ ນັ່ງຫຼັງເລີຍ ນັ່ງຫຼັງເລີຍມື້ນີ້. ແລ້ວພີ່ເດີແລ້ວ ສຸເທບຄຶດຍາກເລີຍ ສຸເທບຊິນັ່ງໃສເນາະ. ແລະ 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 ຂຶ້ນມາພີ້ບໍ່ ແລະ ຂຶ້ນມາພີ້ກໍໄດ້ນະ. ເມື່ອກີ້ມາໄວ້ເທິງຫົວໄດ້ນະ ກະເປົານະ. ປົດເດ້ ປົດ ເກີບນັ່ງລົງ ເອົາກະເປົາໄວ້. ອ້າຍໄກບໍ່ອ້າຍ? ໄປຮອດດຽນບຽນຟູໄກບໍ່? ຈັກກິໂລ? ເຮົາຢູ່ດຽນບຽນເດ້. ດຽນບຽນບໍ່? ອໍ ຊິໄປ ອັນນີ້ຊິໄປພຸ້ນແຫຼະ. ຕອນນີ້ຈ້ຳໜັງສືແລ້ວແລ້ວເນາະ ກຳລັງເດີນທາງຊິມາແລກເງິນ ແລກເງິນຢູ່ດ່ານ ປ່ຽນເງິນ ປ່ຽນກີບເປັນດົງ. ໄປໄໝກິມ ໄປປ່ຽນໄໝ ປ່ຽນນຳແມ່ຄ້າ ກີບເປັນດົງ. ຫ້ອງນ້ຳມັນຢູ່ໃສວະ? ຫ້ອງນ້ຳວະ? ຢູ່ຫ້ອງນີ້ນະ ຢູ່ນີ້. ເປັນຈັ່ງໃດ ຮູ້ສຶກຈັ່ງໃດ ວິດີໂອ? ໂອ້ ສຸດຍອດ ຕອນນີ້ກຳລັງເຂົ້າ ດຽນບຽນ ດຽນບຽນຟູ ຜ່ານດ່ານມາລະ ຖືວ່າຫຼາຍເດ້. ທາງຊ່ວງນີ້ກຳລັງແປງ ທາງບໍ່ງາມ ທາງເປ ທາງອວຍ ທາງອວຍວ່າ ກຳລັງແປງ ໄປແລ້ວ ຮອດທາງນີ້ ຮອດທາງ ເຮົາຂີ່ລົດເມນ້ອຍເນາະ 25 ບ່ອນນັ່ງເດີ ຂີ່ຈາກດ່ານລາວ ເຂົ້າໄປຜ່ານດ່ານຫວຽດນາມມາແລ້ວ ຕອນນີ້ກຳລັງຊິເຂົ້າດຽນບຽນແລ້ວ ອີກປະມານ20 ກວ່າໂລ. ກຳລັງຟິນນຳເພງ ສຸດຍອດ ສຸດຍອດ ເບິ່ງຈານແຫຼກຳລັງຟິນນຳເພງ ຈານກັບບໍ່ມາຖືວ່າພາດ. ເພິ່ນວ່ານີ້ແຫຼະອຸປະສັກຂອງຄົນເມົາລົດ ເພິ່ນວ່າ ເພິ່ນຕອບຢູ່ກຸ່ມ. ລາວບໍ່ໜາ ລາວບໍ່ໜາ ກວມທາງແມ່ ເຊົາເລີຍ. ຄັນຕິ່ງມານີ້ສະແດງວ່າມີເນັດແລ້ວ ເນັດບໍ່ ເນັດຂຶ້ນລະຕິ່ງໆໆໆ ມີສັນຍານແລ້ວ ຖ່າຍລະ ຂຶ້ນແລ້ວ ລະດັງ. ຢາສູບອີກ ຍ່າງເນາະ ໃສ່ຖົງໜ້ອຍກໍຊ້ອນຫຼາຍໆ. ອ້າຍຈ້ະ ອ້າຍສູບຢາບໍ່? ກິນເຫຼົ້າກິນຊີ້ນເດ້ ກິນເຫຼົ້າກິນຊີ້ນເດ້. ລົມມ່ວນ ກິນເຫຼົ້າກິນຊີ້ນໃນໂລນີ້ ບໍ່ສູບນະ ນ້ອງກໍບໍ່ສູບ. ໄດ້ກີ່ຊົ່ວໂມງ ບາງໄດ້ 30 ປີແລ້ວ. ອໍ ເຊົາແລ້ວ ບາງໄດ້ 30 ປີ. ບໍ່ສູບກໍດີເລີຍ ບໍ່ດີ. ດຽວຢັ້ງດຽນປຽນເອົາ ຢັ້ງກ່ອນວ່າມື້ອື່ນນະ. ໂອ້ ນ້ອງ ແບບມື້ອື່ນ ຢັ້ງຄືນນີ້ ມື້ອື່ນຊິຂີ່ລົດຈັກເມືອຊາປາ. ມື້ອື່ນຢັ້ງແຕ່ມື້ອື່ນມາເຈີກັນເອົາກັນໄປກິນນະ. ໂອ້ ຄັກແທ້ ຄັນໄດ້ຢັ້ງ ດຽວວັດຊັບມາ ທັກມາຢັ້ງ ທັງດຽນປຽນມື້. ເອົາເບີໂທໄວ້. ຂາຍເຄື່ອງບໍ່? ຢັ່ງແປວ່າເຊົາຄັບ. ຢັ່ງແປວ່າຢ່າງ. ບໍ່ ພັກ. ອໍ ເຮົາພັກໂຮງແຮມກໍໄດ້ ແຕ່ໄປຫຼິ້ນນຳລາວກໍໄດ້ ແບບເຈີກັນມີເວລາເນາະ ມີເວລາ. ມື້ນີ້ເຂົາກໍບໍ່ພາໄປທ່ຽວ ເພາະເມຍອາການກຶມເດ້ ເມຍ ບໍ່ມີບ່ອນໄວ້ມື ກຶມມືວ່າ. ບໍ່ລົງຄວາມນີ້ກໍບໍ່ໜຸ່ມເນາະ. ບໍ່ລົງຄວາມນີ້ນີ້ ແມ່ນກວ່າ ບໍ່ລົງ ເຂົ້າໄປຕິກໆ ເຮົາໄດ້ຫົວໄດ້ບ່ອນນີ້ຈັ່ງໜຸ່ມ. ແມ່ນ ເອົາເບີອ້າຍໄວ້ຊະ ເບີຫວຽດເດ້. ອັນນີ້ຫວາ ເປັນຊິມເນັດບໍ່ ຫຼືວ່າຊິມໂທວ່າ? ບໍ່ແນ່ໃຈວ່າຊິມເນັດ ຊິມເນັດຊື່ໆຫວາ? 4G ສະປີດ. ຊິມເນັດກໍບໍ່ຍາກ ໂທນະ ໂທບໍ່ຍາກ ມີແຕ່ວ່າເຊບໄວ້ລະໂທໄດ້. ງານຊີມັງ ໂຮງງານຫັ້ນນີ້ ຊີມັງ. ບ່ອນນີ້ແຄ່ເອີ້ນອາທິດນາໄຮ ບ້ານອາທິດນາໄຮ ໄທດຳ ໄທດຳຄືກັນ ແຄ່ອາທິດນາໄຮ. ຕອນນີ້ເຮົາຮອດຄິວລົດດຽນບຽນຟູແລ້ວ ຕອນນີ້ນະ ກຳລັງເອົາເຄື່ອງລົງລົດ. ຂອງອ້າຍເບິດແລ້ວ ມີຖັງກັບອັນນັ້ນ ຮະ? ນີ້ຂອງອ້າຍມີແຕ່ຢູ່ນີ້ກັບນີ້ກັບນີ້ ມາແລ້ວ ອ້າຍມາແລ້ວ ມີແຕ່ນີ້. ຕອນນີ້ລົງລົດແລ້ວເດີ ຮອດຄິວລົດແລ້ວ ຄິວລົດແລ້ວ ລໍຖ້າລົດ ອັນນ່າ ລົດໂຮງແຮມມາຕ້ອນ. ໃຫ້ລາວເຮັດເອກະສານເຊົ່າລົດໃຫ້ ກັອບປີ້ຫຍັງໃຫ້ເຮົາ ເວລາເຮົາຂີ່ຕຳຫຼວດຫຍັງ. ຕອນນີ້ເຮົາຮອດໂຮງແຮມແລ້ວເນາະ ເຮົານອນໂຮງແຮມ ຢູ່ໃກ້ໆຄິວລົດນີ້ແຫຼະ. ຕອນນີ້ກຳລັງເຊັກອິນເຂົ້າຢູ່. ມີປະມານໜຶ່ງ ສອງ ສາມ ສີ່ ສາມຊັ້ນເນາະ ສາມຊັ້ນ. ປັບ